ຕູ້ເຖົ້າເດ້. ເອົາແລ້ວ ໄປໃສນັ້ນ? ຊົ່ວອັນໂຕນະຄື ບໍ່ບຸນດານ ຢ່າງນັ້ນ ຕາຕະເວົ້ານຸ ຕາຕະເວົ້ານຸເບິ່ນເດີ ເຮັດບໍ່ເລີຍບໍ່ ບໍ່ເລີຍ. ແກ້ວຫັ້ນຕຶກໜັກເດ້ ເຮົາມັນເປາະນະ. ມາກ່ອນລູກ ມາກ່ອນ ມາກ່ອນ. 90 ປາດຕົວນັ້ນກ່ອນ ນີ້ປາດຕົວນັ້ນກ່ອນ. ເອົາຕົວຊີ້ນໃສ່ເລີຍ ເຄື່ອງໃນນະ ເຫັນບໍ່ໂຕ ນັ້ນນະ. ບໍ່ຕົກ. ອັນນີ້ແມ່ນເລືອດບໍ່? ເລືອດ. ອັນນີ້ແມ່ນເພຍເນາະ. ຈັກປີແລ້ວບ້ານເຮົາບໍ່ມີບຸນກອງເຂົ້ານີ້? ຮະ? 10 ປີລະ. ສະແດງວ່າຄົບຮອບຈັກປີນີ້? ຈັກ ເອົາ 2023 ມັນກໍມີເກີດບຸນໂລດ. ແຕ່ປີ 2023 ແມ່ນບໍ່? ບໍ່ ມັນເອົາ 2023 ກໍປີນີ້. ສະແດງວ່າຫາກະຈັດເນາະ. ຫາກະຈັດເດ້. ຍາຄູນີ້ມາແຕ່ບ້ານໃດ ຍາຄູນີ້? ຈັງຫວະເດີ ມາໜອງໄຊ ມາແຕ່ໜອງໄຊ. ມາປອດແລ້ວນະ ມາປອດ. ມີແຕ່ອົງດຽວຫະ ຫຼືວ່າແນວໃດ? ສອງ ສອງ ມີຈົວພ້ອມແມ່ນບໍ່? ນັ້ນແຫຼະ. ອັນນີ້ແຫຼະແມ່ນສິລະວັດ ສິລະວັດແມ່ນບໍ່? ສິລະວັດເດີເຈົ້າ. ສິລະວັດນີ້ ສິລະວັດນີ້ ອັນນີ້ສິລະວັດບ້ານກຸດກະໂຊ. ຈັກປີແຫຼະ ຈັກປີແຫຼະບ້ານເຮົາບໍ່ມີຍາຄູນີ້? ຫາບໍ່ຮອດປີດອກ ປະມານ 6-7 ເດືອນ. ສະແດງວ່າບຸນບ້ານເຮົານີ້ຄົບຮອບຈັກປີ ຈັ່ງວ່າໄດ້ຈັດເທື່ອໜຶ່ງ? ຕັ້ງແຕ່ ໂລກໂຄວິດ ສອງພັນເທົ່າໃດ? ຮະ? ໂລກໂຄວິດເກີດ 2019 2019 2019 ຈັ່ງໄດ້ຈັດເທື່ອໜຶ່ງ. ແມ່ນ ສະແດງ ຫຼັງຈາກຕິດໂຄວິດແລ້ວຈັ່ງໄດ້ມີເທດສະການເນາະ ວ່າຊັ້ນຊະໄປ. ສະແດງວ່າມີຈົວອົງໜຶ່ງ ຈົວອົງໜຶ່ງ. ຈົວນີ້ມາໃສຈົວນີ້? ມາຈາກບ້ານສົກແສນນີ້ ສົກກະແສນ ເມືອງພະລານໄຊ. ເມືອງພະລານໄຊ. ບັດຍາຄູເດ້ຊະ? ຍາຄູຫັ້ນບ້ານເດີມແທ້ແມ່ນບ້ານໜອງໄຊ ແຕ່ມາຈາກວຽງຈັນພຸ້ນ. ໂອ້ ໄປປະຕິບັດທຳ ທຳມະ ພັນສາໄດ້ 10 ປີ 10 ປີ ເພາະວ່າຈົວຫັ້ນຫົກ ເປັນພະສີ່. ເພິ່ນ 28 ປີ. ເພິ່ນມາຢູ່ບ້ານເຮົານີ້ໄດ້ດົນປານໃດແນ່ ອັນຈົວກັບຍາຄູນີ້ນະ? ປະມານ 10 ກວ່າວັນນີ້ແຫຼະ. ໂອ້ ສະແດງວ່າເພິ່ນມາແລ້ວກໍຈັດເລີຍ. ສະແດງວ່າແຕ່ລະປີນີ້ແມ່ນບ້ານເຮົານີ້ແມ່ນບໍ່ໄດ້ຈັດເນາະ. ຖ້າຈັດແລ້ວຈັດຢູ່ໃສບາດນີ້? ບ້ານໂພນຕາດ ບ້ານສະກຸດ ບ້ານດົງກາງ. ສະກຸດກໍບໍ່ໄດ້ຈັດ ໂຄວິດບໍ່ໄດ້ຈັດ ເກີດປີນີ້ແຫຼະ. ອໍ ສະແດງວ່າໃນຂອບເຂດບ້ານເຮົາແຫຼະແມ່ນ ຖ້າວ່າບໍ່ມີ ເຂົາເອີ້ນວ່າພະຍາດ ອັນນັ້ນແຫຼະ ແມ່ນໄດ້ຈັດເບິດຂອບເຂດບ້ານເຮົາເນາະ. ໃຫ້ເຂົ້າເຂົ້າປ່ຽນ ເຂົ້າເຂົ້າປ່ຽນກ່ອນ. ປີນີ້ແຫຼະຊື້ຊີ້ນຫຼາຍປານໃດປີນີ້? ຊື້ 1,100 ຊື້ 1,100. ໂອ້ ໄດ້ແລ້ວບໍ່ຊີ້ນນະ? ໄດ້ແລ້ວ. ເອົາເຄື່ອງໃນກ່ອນເດີ. ອັນນີ້ແຫຼະແມ່ນພໍ່ຄົວພາຍຜັກກະດູກ. ຢ່າຟ້າວດຶງໄປນະ ຢ່າຟ້າວຍໍນະ ເຈົ້າຢ່າຍໍເລີຍນະ. ອັນນີ້ນີ້ ແມ່ນຫຍັງອັນນີ້ນະ ກູບອກໃຫ້ຕັ້ງມຽນນີ້. ຄົວຫຍັງປີນີ້? ຄົວຫຍັງ? ຄົວງົວຫຼືຄົວຄວາຍ? ຄວາຍເນາະ. ໂອ້ ຄົວແຕ່ຈັກໂມງ? ອັນນີ້ພາຍຫຍັງອັນນີ້ນະ? ພາຍເຄື່ອງໃນນະ ພາຍເຄື່ອງໃນ. ພາຍປະເພດອັນປັນໄສ້ເນາະ ວ່າຊັ້ນຊະໄປ. ເພິ່ນນີ້ກໍບໍ່ແມ່ນທຳມະດາເດ້ ເພິ່ນມາຈາກອັນປະເທດໄທແລນພຸ້ນໃດ໋ ເພິ່ນນີ້ໃດ໋. ອັນນີ້ແຫຼະແມ່ນປະເພນີຂອງອັນ ຊົນເຜົ່າບຣູເນາະ. ແຕ່ວ່າຖ້າວ່າເປັນງານບຸນງານປະເພນີຂອງບ້ານແລ້ວແມ່ນຊິແມ່ນແບບ ຂົ້ວງົວ ຂົ້ວຄວາຍ ຂົ້ວງົວຂົ້ວຄວາຍ ແບບວ່າຕ້ອນຮັບແຂກທີ່ວ່າມາຢາມເຮືອນຢາມຊານເນາະ ແບບວ່າຕອນເຊົ້າຜູ້ໃດທີ່ວ່າມາແລ້ວແມ່ນ ອັນນີ້ແຫຼະແມ່ນຂັ້ນຕອນການຂົ້ວງົວຂົ້ວຄວາຍທີ່ວ່າ ແບບວ່າເຮືອນໜຶ່ງບໍ ຫຼືວ່າງົວໂຕໜຶ່ງ ຄວາຍໂຕໜຶ່ງ ແລ້ວແມ່ນແບບນີ້ ຮຸບກັນເນາະ ຮຸບກັນປະມານ 10 ຫຼືວ່າ 15 ຄອບຄົວຕໍ່ໜຶ່ງໂຕ. ອັນນີ້ແມ່ນປະເພນີຂອງຊົນເຜົ່າບຣູເຮົາເນາະ. ອັນນີ້ຢູ່ແມ່ນການລໍຖ້າ ລໍຖ້າທີ່ວ່າພູດ ການແບ່ງພູດ. ຫຼັງຈາກທີ່ວ່າອັນແບ່ງຊີ້ນແລ້ວ ແລ້ວແມ່ນແບ່ງເຄື່ອງໃນເນາະ ແບ່ງເຄື່ອງໃນ ແບ່ງເປັນກະດູກ ແມ່ນຫຍັງຕ່າງໆ ທີ່ວ່າລໍຖ້າເອົາ. ອັນນີ້ແຫຼະແມ່ນພໍ່ແມ່ປະຊາຊົນທີ່ວ່າ ເຂົາເອີ້ນວ່າ ບ້ານເຮົາເອີ້ນວ່າຮຸບກັນເນາະ ຮຸບ ຮຸບກັນ. ຜູ້ນີ້ແຫຼະແມ່ນຝ່າຍບັນຊີຈົດ ຈົດໄປແລ້ວ. ອັນຄວາຍໂຕໜຶ່ງລະຈັກຄົນ? ຄວາຍໂຕໜຶ່ງຈັກຄົນ? 20 ຜູ້ທີ 20 20 ຄົນ 20 ຄົນ. ຜູ້ລະພັນ ຜູ້ລະພັນ ຜູ້ທີ 20,000 ບາດ ຄັນໄລ່ເປັນເງິນບາດ. ແມ່ນນະ. ບໍ່ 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 ເອົາໄປໃຫ້ ເອົາບໍ່ເປຍ. ໃຫ້ມັນພໍໃຈນະຄົນເຮົາ ທາງໃດເອງບັດນີ້ນະ. ເອົານີ້ ນີ້ ເຫັນບໍ່ນີ້ ເຫັນແລ້ວບໍ່? ດຽວ ຍັງ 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 ເອົາແມ່ ເອົາແມ່ ແມ່ ໃສ່ນີ້ ໃສ່ແລ້ວສ່ຽວ ໃສ່ແລ້ວ ຢ່າເມືອ ເອົາແລ້ວ ເອົາໄປແລ້ວ ໃສ່ຍັງຢູ່ ໂອ້ຍ ບັກຫ່ານີ້ກໍດີ ຍັງອີກບໍ່? ໂອ້ຍ ເອົາອີກບໍ່? ເອົາແລ້ວ ຍັງບໍ່ຄົງຍັງໄດ້ ໄດ້ ໄດ້ ຍັງໃສ່ເລີຍນະ ມີຈັກຄົນ ນີ້ ໂອ້ຍ ຫຼັງຈາກພາຍຫຼັງທີ່ວ່າຈະເອົາຊີ້ນເອົາຫຍັງແລ້ວ ແລ້ວກະແມ່ນຊິໄດ້ເມືອເຮືອນໃຜເຮືອນລາວເນາະ. ໂຕນັ້ນລະແມ່ນວັດ ວັດທີ່ວ່າມີງານເທດສະການຫຍັງຕ່າງໆ. ເອົາຊີ້ນທີ່ວ່າປັນພູດປັນຫຍັງແລ້ວ ແລ້ວແມ່ນເຮົາຊິ ມັນຊິມີພູດພໍ່ບ້ານ ແລ້ວກະພູດຂອງກອງຫຼອນ ແລ້ວກະພູດຂອງ ປກສ ແລະເຮົາຈະໄປເອົາຄລິບ ເຮົາຈະໄປເອົາຊີ້ນຢູ່ເຮືອນຫຼັງນີ້ ທີ່ວ່າເຮືອນຫຼັງນີ້ຄົວເນາະ. ອັນນີ້ແມ່ນປະເພນີບຸນເນາະ ບຸນ ອັນນີ້ກະເປັນບຸນກອງເຂົ້າຊື່ໆເນາະ ແຕ່ບໍ່ແມ່ນບຸນໃຫຍ່ ບໍ່ແມ່ນບຸນໃຫຍ່ຂອງອັນປະເພນີຊົນເຜົ່າບຣູເຮົາ. ອັນນີ້ກະແມ່ນອີກເຮືອນຫຼັງໜຶ່ງທີ່ວ່າຄົວຊີ້ນ ຄົວຊີ້ນ. ຊີ້ນຫຍັງອັນນີ້? ຄົວຫຍັງ? ງົວຫຼືຄວາຍ? ງົວ. ອັນນີ້ແມ່ນຊີ້ນງົວ ອັນນີ້ແມ່ນແມ່ຄົວ ແມ່ຄົວເພິ່ນກຳລັງອັນຊອຍອັນປັນພູດເພິ່ນວ່າ. ປັນພູດ ອັນນີ້ເພິ່ນວ່າກຳລັງອັນເຮັດເປັນຕອນເປັນຊິ້ນ ເປັນຊິ້ນ ເປັນຊິ້ນສ່ວນ ຊິ້ນສ່ວນຂອງໃຜລາວ. ອັນນີ້ແມ່ນຕອນທີ່ວ່າເພິ່ນໃຫ້ຊີມ. ຈັກພູດງົວໂຕນີ້? 13. 13 ໂພດ ຖືວ່າໃຫຍ່ສົມຄວນງົວ. ໝົດພໍ່ພັນມັນ. ອັນນີ້ແມ່ນພໍ່ຄົວໃຫຍ່ເດ້ນີ້ ພໍ່ຄົວໃຫຍ່ເດີນີ້ເດີ. ໂອ້ ແບກລົງຢູທູບເດ້. ພາຍຫຼັງທີ່ວ່າເພິ່ນຂົ້ວງົວຂົ້ວຫຍັງແລ້ວແຫຼະ ມັນຊິມີອັນພູດຂອງອັນພໍ່ບ້ານ. ອັນນີ້ຄືຫຍັງອັນນີ້? ອັນນີ້ສັນງົວ ແລຫົວ. ເອົາ ອັນນີ້ຂອງ ຂອງພໍ່ບ້ານ. ອໍ ຂອງພໍ່ບ້ານ. ເອີ ແມ່ນແຫຼະ ຫົວເດີຫາ ສັນນອກ. ອັນນີ້ແມ່ນ ສັນນອກ ສັນນອກ ແລ້ວກະ ນີ້ຫົວ ແລ້ວກະຫົວ. ອັນນີ້ຫົວເປັນຂອງອັນນາຍບ້ານ ນາຍບ້ານ. ຖືວ່າແຕ່ລະງານເລີຍແມ່ນ ຄັນວ່າມີການຂົ້ວງົວຂົ້ວຫຍັງເລີຍແມ່ນ ຕ້ອງໄດ້ມອບໃຫ້ນາຍບ້ານແມ່ນບໍ່? ແມ່ນແຫຼະ. ອັນນີ້ຄືປະເພນີເນາະ. ແມ່ນແຫຼະ. ໂອ້ ນີ້ເດ້ ຫົວນີ້. ອັນນີ້ຫົວເນາະ ອັນນີ້ຫົວ. ນີ້ ອັນນີ້ຄືຫົວງົວເພິ່ນວ່າ ອັນນີ້ຫົວງົວ. ເອີ ໄປໂລດ. ທີ່ວ່າເພິ່ນວ່າ ຫຼັງຈາກທີ່ວ່າແບ່ງສັນປັນພູດແລ້ວ ປະເພນີແຫຼະ ຫຼັກໆແລ້ວແມ່ນກົດ ແມ່ນຕ້ອງໃຫ້ນາຍບ້ານແມ່ນບໍ່? ນາຍບ້ານ. ນາຍບ້ານ ສັນກັບຫົວ ສັນກັບຫົວ ເທົ່ານັ້ນ. ສັນກັບຫົວ ວັດ ວັດມີ ວັດກໍມີແມ່ນບໍ່? ມີແລ້ວ ມີແລ້ວ. ນີ້ເດ້ ນີ້ ນີ້ ອັນນີ້ຄືພູດວັດ ຂອງວັດນີ້. ອັນນີ້ຄືຂອງວັດ ຂອງວັດນີ້. ອັນນີ້ຄືຂອງວັດ ອັນນີ້ແຫຼະແມ່ນຢູ່ໃນຂະບວນການ ການນັ້ນນະ ປັ້ນໂພນປັ້ນພຽງໄປຊັ້ນແຫຼະ. ອັນນີ້ແຫຼະແມ່ນ ອ້າວ ນີ້ ນີ້ກອງຫຼອນ ນີ້ກອງຫຼອນ. ຍັງອີກກອງຫຼອນເນາະ. ນີ້ ນີ້ ນີ້. ອໍ ນີ້ຜູ້ກອງຫຼອນອີກ ອັນນີ້. ໂອ້ ອັນນີ້ຂອງກອງຫຼອນ ກອງຫຼອນໃຫ້ຖືໄປເລີຍປະ. ອ້າວ ນີ້ໆໆ ມອບໃຫ້ ນີ້ ມອບໃຫ້ຜູ້ນີ້. ອັນນີ້ແຫຼະແມ່ນພໍ່ຄົວໃຫຍ່ປະຈຳ ທີ່ວ່າປະຈຳສູນ ສູນ ຄົວງົວບ່ອນນີ້ ວ່າຊັ້ນຈະໄປ. ເພິ່ນລະແມ່ນປະສົບການລະແມ່ນ ແຕ່ກີ້ລະແມ່ນຢູ່ປະເທດໄທ ເປັນພໍ່ຄົວໃຫຍ່ວ່າຊັ້ນຈະໄປ. ປະສົບການລະແມ່ນປະມານ 10 ປີ ຢູ່ໃນໂຮງຂ້າສັດເນາະ. ເພິ່ນຊື່ສົງ ມືຊ້າຍວ່າຊັ້ນຈະໄປ. ເລື່ອງຄົວງົວຄົວຫຍັງນີ້ໄວ້ໃຈເພິ່ນເນາະ. ແນ່ນອນແຫຼະ. ເອີ ແນ່ນອນແຫຼະເພິ່ນນີ້. ໂລເປັນໂລ. ເອີ ໂອ້ ເພິ່ນນີ້ແນ່ນອນເດ້ເພິ່ນວ່ານີ້. ນີ້ ຊົມໜ້າຊົມຕາເພິ່ນກັນເນາະ. ເອີຍ ບໍ່ທຳມະດາ. ເອີ ມາຊອຍຈຸເດີ. ເອີ ຊອຍຈຸ ເພິ່ນວ່າມື້ນີ້ແນວໃດກໍຕ້ອງໄດ້ຊອຍຈຸເພິ່ນວ່າເນາະ. ຢູ່ໃນອັນ ດຽວນີ້ແຫຼະແມ່ນອັນຫຍັງກໍປັ້ນໂພນເນາະ ປັ້ນໂພນກ່ອນ. ເອີ ເອົາໃສ່ເອົາຫຍັງ ໃສ່ອ່ອນໃສ່ຫຍັງເພິ່ນວ່າເນາະ ເພຍວ່າຊັ້ນຊະໄປ. ໂຕນີ້ແຫຼະແມ່ນໂພນ ເພຍນີ້ ເພິ່ນກຳລັງອັນເຮັດເພຍເນາະ ອັນໃສ່ໂຕນີ້ຫັ້ນນະ. ໂພນໂຕນີ້ ໂພນແຫຼະແມ່ນໂຕນີ້ ໂຕນີ້. ເອີ ອັນນີ້ ໂພນແຫຼະແມ່ນປັ້ນຂີ້ເນາະ ປັ້ນໂຕອັນທີ່ວ່າມັນອັນເປັນຫຍ້າເປັນຫຍັງຫັ້ນນະ ປັ້ນອອກມາແລ້ວເປັນນ້ຳ ເປັນນ້ຳ ເຂົາເອີ້ນວ່າໂພນ. ແລະໂຕນີ້ແຫຼະແມ່ນເພຍ ທີ່ຢູ່ໃນໄສ້ອ່ອນ. ປູກໝາກເຜັດໄດ໋. ເອີ ບໍ່ແມ່ນແນວນັ້ນເດ້ ເນາະ. ເພິ່ນກໍກຳລັງໄດ້ທີ່ແລ້ວເນາະ. ຖືວ່າຫຼາຍຄົນເນາະ ຫຼາຍຄົນຫຼາຍອັນ ອັນນີ້ຕ້ອງແບ່ງກັນກິນໝາກໄອ້ຫຳມັນ. ນັ້ນ ສາມັກຄີກັນເພິ່ນວ່າເນາະ. ແນວໃດກໍຢ່າ ບຸນບ້ານເຮົາຄອຍຫຼິ້ນຄອຍກິນມື້ນີ້. ແກ້ຄາວ ເພິ່ນວ່າແກ້ຄາວ. ເອີ ໃນການຄົວງົວຄົວຫຍັງກໍຢ່າ ຕ້ອງມີເຫຼົ້າຂາວ. ເອີ ແກ້ຄາວເພິ່ນວ່າເນາະ. ແກ້ຄາວເພິ່ນນະ ນີ້ບໍ່ທຳມະດາເດ້ ເຫຼົ້າຂາວບ້ານເຮົານີ້ ບຸນກອງເຂົ້າບ້ານ ປະເພນີ ກຸດກະໂຊ ເມືອງອຸທຸມພອນ ແຂວງສະຫວັນນະເຂດ. ແມ່ນແຫຼະ. ເອີ ບໍ່ທຳມະດາໃດເນາະນີ້. ເອົາ ໃນກະຢາເນາະ ລອງຊີມເບິ່ງ. ປະເພນີຂອງສາສະໜາພຸດ ປະເພນີຂອງສາສະໜາພຸດ. ເອົາຊົງນີ້ ນີ້ໃຫ້ຊົງນີ້ ແຕ່ໃດກະຢາເນາະ. ແລະແມ່ນໄອ້ນ້ອງເຮົາລະຢູ່ນີ້ ແລະແມ່ນຊົນເຜົ່າບຣູໝົດເລີຍ. ແມ່ນແຫຼະ ບຣູ ບຣູແຫຼະ ບຣູ ບຣູ ຫຼືວ່າມັງກອງ. ນີ້ກໍບໍ່ທຳມະດາ ເພິ່ນວ່າຕ້ອງມີອັນຊອຍ ຊອຍ. ນີ້ ອັນນີ້ແມ່ນຫຍັງອັນນີ້ນະ? ໄຂ່ຫຳ ໄຂ່ຫຳມັນ ຫຳມັນນີ້ ຄັນພາສາ ເອີ ຫຳງົວ ຫຳງົວ. ນີ້ພໍ່ຄົວເພິ່ນກຳລັງຊອຍ. ບໍ່ແມ່ນຫຳ ນີ້ ໃນໂຮມ ເຖົ້າແກ່ໃນໂຮມເພິ່ນບໍ່ແມ່ນເດ້ ຫຳງົວ. ນີ້ບໍ່ທຳມະດານະ. ເອົາເບິ່ງດູຈັກບາດໜຶ່ງ ຊີມໃຫ້ເບິ່ງດູຈັກບາດໜຶ່ງ ເອົາຊີມໃຫ້ເບິ່ງຈັກບາດໜຶ່ງ. ເອົາໄໝ ເອົາໄໝ. ນີ້ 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 ບໍ່ທຳມະດາ ບໍ່ທຳມະດາ. ນີ້ ເອົາເບິ່ງດູຈັກບາດໜຶ່ງ. ເອົາເລີຍ ຊີມເບິ່ງດູ ຍັດໃສ່ປາກພຸ້ນແດ່. ເອົາ ເອົາ ນີ້ ໂອ້ຍ ແຊບ. ອັນນີ້ຄືຂະບວນການປັ້ນໂພນ. ບີກັບໂພນນີ້ເຂົ້າກັນເດ້. ມາທຳເລີຍເດີ ປະສົມກັບບີເດ້. ໃສ່ໄຂ່ບໍ່ນະ? ອັນນີ້ແມ່ນນ້ຳ ໃສ່ໄຂ່ບໍ່ນະ? ນ້ຳໂພນ ນ້ຳໂພນ ປັ້ນນ້ຳໂພນ. ຈັກມັນເຮັດໄປຈັກໄຂ່ຈັກເຄີຍ. ງົວຈັກມີຫ້ຳດຽວ. ໂອ້ ອັນນີ້ນະແມ່ນແບບປະເພດອັນທີ່ວ່າມັນກິນຫັ້ນນະ ເປັນອັນ ເປັນຫຍ້າ ເປັນອັນວັດຊະພືດຕ່າງໆ ທີ່ວ່າກິນແລ້ວແຫຼະ ພາຍຫຼັງມັນກິນແລ້ວແຫຼະ ແລ້ວເຮົາມາຄົວເນາະ ເຮົາມາຄົວແລ້ວເຮົາມາເອົາໂຕນີ້ມາປັ້ນເປັນໂພນ ມາປັ້ນເປັນໂພນ ປັ້ນເປັນໂພນ ແລ້ວເຮົາຈະມາປະສົມກັບອັນບີເນາະ ບີ ແລ້ວກໍເອົາໂຕນີ້ມາປະສົມນຳ ເພຍ ວ່າຊັ້ນຊະໄປ ລົດຊາດມັນຊິຂົມແມ່ນບໍ່? ແມ່ນບໍ່? ຂົມແລ້ວ ຂົມ ຂົມອຳລຳເນາະ. ນີ້ຈ່ອຍມັນ ເພາະວ່າບ້ານເຮົາກະມັນບໍ່ໄດ້ມີອັນບຸນຫຼາຍປີເດ້ເນາະ ແມ່ນບໍ່? ເຂົາເຮັດຢູ່ແລ້ວແຕ່ລະປີເດ້ ບຸນກອງເຂົ້າເດ້ ບຸນປະເພນີ. ແຕ່ວ່າມັນ ໃນຊ່ວງພະຍາດໂຄວິດນີ້ເຮົາກໍບໍ່ໄດ້ຈັດແມ່ນບໍ່? ແມ່ນ. ເຮົາກໍບໍ່ໄດ້ຈັດ ແລ້ວກະຖືວ່າປີນີ້ແມ່ນ ຄັນວ່າໃນຊ່ວງອັນພະຍາດໂຄວິດນີ້ແມ່ນປີທຳອິດເນາະ. ປີທຳອິດທີ່ວ່າເຮົາໄດ້ເຮັດວ່າຊັ້ນຊະໄປ. ໃຫ້ນັ້ນແດ່ ເອົາມາໃຫ້ພີ່ອ້າຍນັ້ນແດ່ ໄປຫຳມັນນະ ນີ້ພີ່ອ້າຍນີ້. ປີທຳອິດທີ່ວ່າເຮົາໄດ້ອັນຈັດເທດສະການວ່າຊັ້ນຊະ ບຸນອັນກອງເຂົ້າເນາະ ຖືວ່າຫຼາຍເຂດຫຼາຍບ່ອນມັນກະອາດຈະມີ ແຕ່ວ່າບ້ານເຮົາມັນກະຊິເປັນແນວນີ້ເນາະ ພາຍຫຼັງທີ່ວ່າຂ້າງົວຂ້າຄວາຍແລ້ວ ແລ້ວກະແມ່ນມາຮຸບກັນ ມາຜູ້ນັ້ນຄົນລະ 5 ຄົນລະ 10 ວ່າຊັ້ນຊະໄປ ຕົກພູດວ່າຊັ້ນຊະໄປເນາະ ຕົກພູດຄົນລະ 1000 2000 ທີ່ວ່າງົວໂຕໜຶ່ງຫັ້ນນະ. ສົດບໍ່ນະ? ບໍ່ ສົດບໍ່ ຫຼືວ່າອັດ? ພໍດີຈ້າແມ່ງເອີຍ 3 ໂມງ ຄືວ່າພໍດີຈ້າຊ່ຳໃດ 3 ໂມງໄປ 3 ໂມງນະ ເອົາມາຍ່ອຍເມົາ ຕົວແລກກໍຢຸດ ຜູ້ພັນເຮົາກໍໄປຕົວ ເອົາມາຈັ່ງເອົາມັດ ເນາະ ເອົາເນາະ ອັນໜຶ່ງໄປຍ່ອຍກ່ອນ ຍ່ອຍກ່ອນນີ້ ໂອ້ ຄືຊິ ຄືຊິໂຮມກ່ອນເນາະ ອັນເລັ່ງເວົ້າກ່ອນ ໂຕກັບເມັດກໍໄດ້ແທ້ ເຈົ້າກ່ອນວ່າ ເພື່ອຊິຫາສົ່ງໂຕຖືກໃຈເນາະ. ແມ່ນແຫຼະ ຫາໃຊ້ໄດ້ ມີໄດ້ສົ່ງຖືກໃຈ ນັ່ງກະມັດ ແລ້ວກໍຄັນມີມືສັງຫານສຳລອງກໍໄຄດອກ ມັນບໍ່ມີ ປາດປະໄຟກໍຢ້ານບໍ່ໄດ້ເລືອດ.